ໃນຕອນເຊົ້າວັນທີ 23 ຕຸລາ 2025 ສະຫະພັນກຳມະບານກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບສະຫະພັນກຳມະບານກະຊວງສາທາລະນະສຸກ ໄດ້ສ້າງຂະບວນການກວດສຸຂະພາບ ແລະ ສັກຢາກັນພະຍາດ ຂຶ້ນທີ່ສະໂມສອນກະຊວງກະສິກຳ ແລະ ສິ່ງແວດລ້ອມ ໂດຍການເປັນປະທານຮ່ວມຂອງທ່ານ ສົມຫວັງ ພິມມະສອນ ປະທານຄະນະບໍລິຫານງານສະຫະພັນກຳມະບານກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານປະລິນຍາເອກ ດຣ. ພອນປະດິດ ສັງໄຊຍະລາດ ປະທານສະຫະພັນກຳມະບານກະຊວງສາທາລະນະສຸກ, ມີບັນດາຄະນະບໍລິຫານງານສະຫະພັນກຳມະບານກະຊວງກະສິກຳ ແລະ ສິ່ງແວດລ້ອມ, ກຳມະບານຮາກຖານທີ່ຂຶ້ນກັບ, ທີມງານແພດໝໍທີ່ມາຈາກໂຮງໝໍມິດຕະພາບ 150 ຕຽງ, ໂຮງໝໍເສດຖາທິລາດ ແລະ ໂຮງໝໍມະໂຫສົດ, ພ້ອມດ້ວຍສະມາຊິກກຳມະບານກະຊວງກະສິກຳ ແລະ ສິ່ງແວດລ້ອມ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ຈຸດປະສົງຂອງການສ້າງຂະບວນການກວດສຸຂະພາບ ແລະ ສັກຢາກັນພະຍາດໃນຄັ້ງນີ້ ແມ່ນເພື່ອເປັນການຄຳນັບຮັບຕ້ອນ ແລະ ກະກຽມຄວາມພ້ອມໃນການເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7 ເວົ້າລວມ, ເວົ້າສະເພາະກໍເພື່ອເປັນການປ້ອງກັນພະຍາດຕາມລະດູການ, ໂດຍສະເພາະແມ່ນພະຍາດໄຂ້ຫວັດໃຫຍ່, ທັງເປັນການສ້າງພູມຄຸ້ມກັນໃຫ້ກັບພະນັກງານທົ່ວກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ມີສຸຂະພາບແຂງແຮງ, ພ້ອມທັງເປັນການຮັດແໜ້ນຄວາມສາມັກຄີລະຫວ່າງສອງກະຊວງໃນນາມເປັນກຳມະບານແຮກສ່ຽວ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນໃນຕໍ່ໜ້າ.